ໃນທ້າຍອາທິດຜ່ານມານີ້, ຄູອາຈານ ແລະ ນັກສຶກສາທິດສະດີຂັ້ນຕົ້ນລຸ້ນທີ 7 ແລະ ລຸ້ນທີ 5 ຂອງໂຮງຮຽນການເມືອງການປົກຄອງແຂວງ ໄດ້ຈັດກິດຈະກຳປູກຕົ້ນໄມ້ຂຶ້ນ ຢູ່ສະຖານທີ່ໂຮງຮຽນການເມືອງການປົກຄອງແຂວງຫຼັງໃໝ່ ຫຼັກ 6 ບ້ານໂພນສະອາດ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ເດືອນມິຖຸນາ 2025 ຄົບຮອບ 45 ປີ ແລະ ວັນເດັກນ້ອຍສາກົນຄົບຮອບ 100 ປີ ໃຫ້ມີຄວາມໝາຍຄວາມສຳຄັນຢ່າງໜັກແໜ້ນ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ເຍຍຈັນທະສອນ ຫົວໜ້າໂຮງຮຽນການເມືອງການປົກຄອງແຂວງ ພ້ອມດ້ວຍຄູອາຈານ ແລະ ນັກສຶກສາທິດສະດີທັງສອງລຸ້ນເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ແກ່ຄົນເຮົາໃນການອະນຸລັກຮັກສາປ່າໄມ້ໃຫ້ຢູ່ກັບຄົນເຮົາຕະຫຼອດໄປ. ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າຂອງຊາດ ທີ່ສ້າງລະບົບນິເວດສະເພາະ, ເຊິ່ງປະກອບດ້ວຍຊີວະນານາພັນ, ແຫຼ່ງນ້ຳ ແລະ ທີ່ດິນ ໃຫ້ມີຄວາມອຸດົມສົມບູນ ແລະ ຍືນຍົງ, ໂດຍມີຕົ້ນໄມ້ນານາຊະນິດທີ່ເກີດຂຶ້ນຕາມທຳມະຊາດ ແລະ ມະນຸດໄດ້ນຳມາຂະຫຍາຍພັນປູກຂຶ້ນຕະຫຼອດໄລຍະຜ່ານມາ. ພາກລັດຖະບານໄດ້ຖືຄວາມສຳຄັນ ແລະ ເອົາໃຈໃສ່ ດ້ວຍການກຳນົດນະໂຍບາຍຕ່າງໆ ແລະ ສຸມທຶນຮອນເປັນຈຳນວນຫຼວງຫຼາຍ ເຂົ້າໃສ່ໃນການປົກປັກຮັກສາປ່າໄມ້. ສຳລັບເບ້ຍໄມ້ທີ່ນຳມາປູກໃນເດີ່ນໂຮງຮຽນການເມືອງການປົກຄອງໃນຄັ້ງນີ້ ແມ່ນຕົ້ນໄມ້ດູ່, ໄມ້ປະດັບ ແລະ ໄມ້ກິນໝາກຈຳນວນໜຶ່ງ. ທັງນີ້ກໍເພື່ອເຮັດໃຫ້ສະຖານທີ່ດັ່ງກ່າວມີຄວາມສວຍສົດງົດງາມ ແລະ ເປັນຮົ່ມສີຂຽວ, ພ້ອມທັງຮັກສາສະພາບສິ່ງແວດລ້ອມໃຫ້ມີຄວາມສົດຊື່ນຮົ່ມເຢັນຕະຫຼອດໄປ. ຈຸດປະສົງເນາະ ມື້ນີ້ທີ່ພະນັກງານຄູອາຈານ ແລະ ນັກສຶກສາທັງສອງລະບົບເນາະ ທັງລະບົບຂັ້ນກາງ ແລະ ລະບົບຂັ້ນຕົ້ນ ທິດສະດີການເມືອງການປົກຄອງແຂວງເນາະ ທີ່ໄດ້ພ້ອມຮຽງໜ້າກັນມາອອກແຮງງານຢູ່ສະຖານທີ່ໂຮງຮຽນຫຼັງໃໝ່ຢູ່ຫຼັກ 6 ນີ້ ກໍເພື່ອເປັນການສ້າງກິດຈະກຳຄຳນັບຮັບຕ້ອນເນາະ ວັນປູກຕົ້ນໄມ້ແຫ່ງຊາດ ແລະ ກໍວັນເດັກນ້ອຍສາກົນເນາະ. ໂດຍເຫດນັ້ນເນາະ ມື້ນີ້ທາງໂຮງຮຽນການເມືອງການປົກຄອງແຂວງຂອງພວກເຮົາ ພ້ອມດ້ວຍຄູອາຈານ ແລະ ນັກສຶກສາ ນຳເອົາເບ້ຍໄມ້ມາປູກເນາະ. ເບ້ຍໄມ້ທີ່ພວກເຮົານຳມາປູກໃນຄັ້ງນີ້ກໍຄືມີໄມ້ດູ່ເນາະ ຈຳນວນ 200 ກວ່າຕົ້ນ ແລະ ກໍໄມ້ປະດັບ ແລະ ກໍໄມ້ກິນໝາກຈຳນວນໜຶ່ງເນາະ ເພື່ອເຮັດໃຫ້ພື້ນທີ່ຂອງໂຮງຮຽນທິດສະດີການເມືອງການປົກຄອງແຂວງຂອງພວກເຮົານີ້ ໃນອະນາຄົດຂ້າງໜ້າຫັ້ນເນາະ ໃຫ້ເປັນພື້ນທີ່ສີຂຽວເນາະ. ໂດຍເຫດນັ້ນ ທາງໂຮງຮຽນຂອງພວກເຮົາ ໂດຍສະເພາະກໍແມ່ນຄະນະນຳຂອງໂຮງຮຽນ ແລະ ຄູອາຈານ ແລະ ນັກສຶກສາ ແລະ ໄດ້ພ້ອມຮຽງໜ້າກັນເນາະ ເອົາຕົ້ນໄມ້ເນາະມາປູກເນາະ ເພາະວ່າເພື່ອຮອງຮັບຫັ້ນແຫຼະເນາະ. ຖືວ່າໃນອະນາຄົດຂ້າງໜ້ານີ້ເນາະ ໂຮງຮຽນການເມືອງປົກຄອງແຂວງຂອງພວກເຮົາຫັ້ນເນາະ ຈະໄດ້ຍົກຍ້າຍມາຢູ່ສະຖານທີ່ແຫ່ງໃໝ່ນີ້ເນາະ. ໂດຍເຫດນັ້ນ ມື້ນີ້ເນາະ ພວກເຮົາກໍເຫັນວ່າ ນັກສຶກສາ ແລະ ຄູອາຈານຂອງພວກເຮົາໝົດທຸກຄົນ ແລະ ກໍໄດ້ພ້ອມຮຽງໜ້າກັນເນາະ ມາອອກແຮງງານ ຖືວ່າມີບັນຍາກາດຟົດຟື້ນເນາະ ຖືວ່າເຕັມໄປດ້ວຍຄວາມເບີກບານມ່ວນຊື່ນນັ້ນແຫຼະເນາະ. ຖືວ່າເຮັດໃຫ້ການປູກຕົ້ນເບ້ຍໄມ້ນີ້ກໍແມ່ນກະໄດ້ສຳເລັດເສັດສິ້ນໄປໄດ້ດີຫັ້ນແຫຼະເນາະ. ໂດຍເຫດນັ້ນ ຂ້າພະເຈົ້າເນາະ ໃນນາມຫົວໜ້າໂຮງຮຽນການເມືອງການປົກຄອງນີ້ ກໍແມ່ນສະແດງຄວາມຂອບອົກຂອບໃຈເລີຍເນາະ ທີ່ທາງນັກສຶກສາເນາະ ລະບົບຂັ້ນກາງເນາະ ທີ່ໄດ້ນຳເອົາເບ້ຍໄມ້ເນາະ ໂດຍສະເພາະກັບໄມ້ດູ່ເນາະ ຈາກຂະແໜງການທີ່ກ່ຽວຂ້ອງແຫຼະເນາະ ມາມອບໃຫ້ໂຮງຮຽນຂອງພວກເຮົາເນາະ ເພື່ອມາປູກໃນຄັ້ງນີ້ເນາະ. ໂດຍເຫດນັ້ນກໍບໍ່ມີຫຍັງເນາະ ຂໍຂອບອົກຂອບໃຈເນາະ.